ຮຽນບັນດາທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າທີ່ຮັກແພງ. ມື້ນີ້ວັນທີ 10 ມັງກອນ ປີ 2026 ເປັນມື້ທີ່ມີຄວາມໝາຍອັນເປັນສິລິມົງຄຸນ ແລະ ເປັນຂີດໝາຍອັນສຳຄັນຍິ່ງຂອງຂະແໜງການເຕັກໂນໂລຊີ ແລະ ການສື່ສານ, ກໍຄືຂອງປວງຊົນລາວທັງຊາດ. ພວກເຮົາຮ່ວມກັນສະເຫຼີມສະຫຼອງວັນດິຈິຕອນແຫ່ງຊາດ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມເບີກບານມ່ວນຊື່ນຊົມເຊີຍຜົນສຳເລັດອັນຍິ່ງໃຫຍ່ຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຢ່າງເປັນຂະບວນການຟົດຟື້ນ ແລະ ກວ້າງຂວາງທີ່ສຸດ. ຕົວເລກ 1001 ບໍ່ແມ່ນພຽງແຕ່ວັນທີໃນປະຕິທິນ, ແຕ່ແມ່ນສັນຍະລັກແຫ່ງລະຫັດຖານສອງ ຫຼືວ່າ Binary Code ຊຶ່ງເປັນຮາກຖານການກຳເນີດຂອງໂລກດິຈິຕອນ. ດ້ວຍເຫດນັ້ນ, ລັດຖະບານຈຶ່ງໄດ້ກຳນົດໃຫ້ວັນດັ່ງກ່າວເປັນວັນດິຈິຕອນແຫ່ງຊາດ ຕາມດຳລັດຂອງທ່ານນາຍົກລັດຖະມົນຕີ ສະບັບເລກທີ 301/ນຍ ລົງວັນທີ 31 ຕຸລາ 2023. ການສະເຫຼີມສະຫຼອງໃນປີ 2026 ນີ້ ມີຄວາມພິເສດຢ່າງຍິ່ງ ເພາະຖືກຈັດຂຶ້ນພາຍໃຕ້ຄຳຂວັນ ພັດທະນາໂຄງລ່າງພື້ນຖານດິຈິຕອນ ແລະ ສ້າງແຮງງານດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ພວກເຮົາສະເຫຼີມສະຫຼອງວັນນີ້ດ້ວຍຄວາມພາກພູມໃຈ, ໂດຍສືບຕໍ່ມູນເຊື້ອອັນສະຫງ່າລາສີຈາກຜົນສຳເລັດຂອງການສະເຫຼີມສະຫຼອງສາມວັນປະຫວັດສາດທີ່ຫາກໍຜ່ານພົ້ນໄປໃນປີ 2025 ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ບົນພື້ນຖານແຫ່ງໄຊຊະນະດັ່ງກ່າວ, ປີ 2026 ຍັງຖືເປັນປີເລີ່ມຕົ້ນຂອງແຜນພັດທະນາ 5 ປີ ຄັ້ງທີ 4 2026 ຮອດ 2030 ຂອງຂະແໜງການເຕັກໂນໂລຊີ ແລະ ການສື່ສານ. ນີ້ຄືຈຸດເລີ່ມຕົ້ນຂອງຍຸກສະໄໝໃໝ່ ທີ່ຈະນຳພາປະເທດເຮົາກ້າວໄປສູ່ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນຢ່າງເຕັມຮູບແບບ, ໂດຍການຫັນເອົານະວັດຕະກຳ ແລະ ເຕັກໂນໂລຊີອັດສະລິຍະມາເປັນກຳລັງການຜະລິດໃໝ່ ເພື່ອຍົກສູງບົດບາດຂອງຊາດລາວເຮົາໃນເວທີພາກພື້ນ ແລະ ສາກົນໃຫ້ນັບມື້ນັບພົ້ນເດັ່ນຂຶ້ນ. ບັນດາທ່ານທີ່ນັບຖື ແລະ ຮັກແພງ, ປັດຈຸບັນໂລກພວກເຮົາພວມກ້າວເຂົ້າສູ່ຍຸກດິຈິຕອນອັດສະລິຍະ ທີ່ບໍ່ແມ່ນພຽງການເຊື່ອມຕໍ່ຂໍ້ມູນເທົ່ານັ້ນ, ແຕ່ແມ່ນການປະສົມປະສານລະຫວ່າງປັນຍາປະດິດ ຫຼືວ່າ AI, ລະບົບອັດຕະໂນມັດ ຫຼືວ່າ Robotics ແລະ ເຕັກໂນໂລຊີສີຂຽວ ຫຼືວ່າ Green Tech. ໃນຍຸກປັດຈຸບັນ, ເຕັກໂນໂລຊີດິຈິຕອນໄດ້ກາຍເປັນກຳລັງການຜະລິດໃໝ່ທີ່ຕັດສິນຄວາມສາມາດໃນການແຂ່ງຂັນ, ຄຸນນະພາບຂອງການພັດທະນາ ແລະ ອິດທິພົນຂອງບັນດາປະຊາຊາດ. ສຳລັບ ສປປ ລາວ, ການຫັນເປັນດິຈິຕອນຈຶ່ງບໍ່ແມ່ນພຽງແຕ່ທາງເລືອກ, ແຕ່ແມ່ນພາລະກິດປະຕິວັດອັນຈຳເປັນ, ຮີບດ່ວນ ແລະ ຍາວນານ ທີ່ຕ້ອງດຳເນີນຢ່າງເປັນເຈົ້າການ ເພື່ອຍົກລະດັບປະສິດທິພາບການຜະລິດ ແລະ ການບໍລິການໃຫ້ມີຄຸນນະພາບໃໝ່. ການຫັນເປັນດິຈິຕອນໃນທຸກຂົງເຂດເສດຖະກິດສັງຄົມ ຕາມແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກເຮົາ ແມ່ນການສ້າງບາດກ້າວບຸກທະລຸເພື່ອຫັນເປັນອຸດສາຫະກຳ ແລະ ທັນສະໄໝຢ່າງແທ້ຈິງ, ເພື່ອຮັບປະກັນໃຫ້ປະເທດຊາດສາມາດຮອງຮັບຜົນສຳເລັດຂອງການຄົ້ນຄວ້າ ແລະ ພັດທະນາດ້ານວິທະຍາສາດ, ເຕັກໂນໂລຊີ ແລະ ນຳໃຊ້ນະວັດຕະກຳໃໝ່ເຂົ້າໃນການສ້າງສາພັດທະນາຕາມທິດສີຂຽວ ແລະ ຍືນຍົງ, ນຳພາ ສປປ ລາວ ກ້າວຂຶ້ນຢ່າງໜັກແໜ້ນໃນຍຸກສະໄໝໃໝ່. ໃນຊຸມປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງພັກ ແລະ ລັດຖະບານ, ຂະແໜງການເຕັກໂນໂລຊີ ແລະ ການສື່ສານ ສາມາດຍາດໄດ້ຜົນງານອັນພົ້ນເດັ່ນ, ຊຶ່ງເປັນຮາກຖານອັນແໜ້ນແກ່ນໃຫ້ແກ່ການພັດທະນາປະເທດຊາດ. ໃນນັ້ນ, ດ້ານໂຄງລ່າງພື້ນຖານ, ພວກເຮົາໄດ້ຂະຫຍາຍຕາໜ່າງສາຍກາບໃຍແສງໄດ້ຫຼາຍກວ່າ 36,000 ກິໂລແມັດ. ສັນຍານ 4G ຄອບຄຸມ 76% ຂອງຈຳນວນບ້ານທົ່ວປະເທດ ແລະ 5G ໄດ້ເປີດໃຫ້ບໍລິການແລ້ວ ໃນ 59 ເມືອງສຳຄັນ, ສົ່ງຜົນໃຫ້ອັດຕາການນຳໃຊ້ອິນເຕີເນັດເພີ່ມຂຶ້ນເປັນ 63% ຂອງປະຊາກອນທັງໝົດ. ດ້ານການຫັນເປັນລັດຖະບານດິຈິຕອລ ໄດ້ສຳເລັດການເຊື່ອມໂຍງເຄືອຂ່າຍອິນເຕີເນັດພາກລັດ ຫຼືວ່າ G-Net ຄອບຄຸມທຸກກະຊວງ, ທຸກແຂວງ ແລະ ນະຄອນຫຼວງ, ພ້ອມທັງຜັນຂະຫຍາຍລະບົບຫ້ອງການທັນສະໄໝ ຫຼືວ່າ E-Office ຢ່າງກວ້າງຂວາງ. ອັນພົ້ນເດັ່ນແມ່ນການສ້າງຕັ້ງຄະນະຫັນເປັນດິຈິຕອນລະດັບຊາດ ໂດຍມີທ່ານນາຍົກລັດຖະມົນຕີເປັນປະທານ, ຊຶ່ງໄດ້ກາຍເປັນກົນໄກນຳພາຊີ້ນຳທີ່ເຂັ້ມແຂງ ແລະ ເປັນເອກະພາບຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ດ້ານການສົ່ງເສີມທຸລະກິດ, ພວກເຮົາໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຫັນເປັນດິຈິຕອລ ໂດຍການສ້າງ ແລະ ປັບປຸງນິຕິກຳ, ແຜນຍຸດທະສາດດ້ານຕ່າງໆ ເຊັ່ນ ລັດຖະບານດິຈິຕອລ, ຄວາມປອດໄພໄຊເບີ, ການສົ່ງເສີມທຸລະກິດແບບສະຕາດອັບ, ພວມຮ່າງຍຸດທະສາດປັນຍາປະດິດ ຫຼືວ່າ AI ແລະ ຍຸດທະສາດອື່ນໆອີກ. ພ້ອມທັງໄດ້ສ້າງຕັ້ງອຸທິຍານດິຈິຕອລ ຫຼືວ່າ ລາວດິຈິຕອລປາກ ເພື່ອເປັນສູນກາງບົ່ມເພາະທຸລະກິດສະຕາດອັບ, ດຶງດູດການລົງທຶນ ແລະ ສ້າງບຸກຄະລາກອນທີ່ມີຄຸນນະພາບ, ມີທັກສະສູງ, ໂດຍເນັ້ນໃສ່ນະວັດຕະກຳທີ່ເປັນມິດກັບສິ່ງແວດລ້ອມ. ສຳລັບປີ 2026 ນີ້, ພວກເຮົາຈະສຸມທຸກສະຕິປັນຍາ ແລະ ກຳລັງແຮງເຂົ້າໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ ໃຫ້ປາກົດຜົນເປັນຈິງ. ພວກເຮົາຈະສຸມໃສ່ການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ດ້ວຍການນຳໃຊ້ເຕັກໂນໂລຊີ ແລະ ນະວັດຕະກຳທີ່ທັນສະໄໝ, ໂດຍສະເພາະແມ່ນປັນຍາປະດິດ ເຂົ້າໃນການປະຕິບັດວຽກງານໃນທຸກຂົງເຂດ ເພື່ອຍົກສູງສະມັດຕະພາບ ແລະ ຄຸນນະພາບການບໍລິຫານລັດ ແລະ ການບໍລິການຮັບໃຊ້ປະຊາຊົນ, ແນໃສ່ບັນລຸຄາດໝາຍສ້າງໂຄງລ່າງພື້ນຖານດິຈິຕອນໃຫ້ໜັກແໜ້ນ ແລະ ສ້າງແຮງງານດິຈິຕອນທີ່ມີທັກສະສູງ ເພື່ອຂັບເຄື່ອນການຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນຢ່າງເປັນຮູບປະທຳແທ້. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນໂອກາດສະເຫຼີມສະຫຼອງວັນດິຈິຕອນແຫ່ງຊາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນ ຈົ່ງຍົກສູງບົດບາດການນຳໃຊ້ເຕັກໂນໂລຊີດິຈິຕອນ ແລະ ນະວັດຕະກຳໃໝ່ ໃຫ້ເກີດຜົນປະໂຫຍດສູງສຸດໃນທຸກໆຂົງເຂດວຽກງານ ທັງພາກລັດ ແລະ ພາກທຸລະກິດ, ພ້ອມທັງມີສະຕິລະວັງຕົວສູງ ແລະ ສ້າງຄວາມສະດຸ້ງໄວໃຫ້ຮູ້ເທົ່າທັນດິຈິຕອນ ເພື່ອປ້ອງກັນຕົວເອງຈາກອາຊະຍາກຳທາງດ້ານໄຊເບີ. ຂໍໃຫ້ພວກເຮົາພ້ອມຈິດພ້ອມໃຈກັນຫັນເປັນທັນສະໄໝຢ່າງຮອບດ້ານ ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ບັນລຸສຳເລັດຜົນຕາມຄາດໝາຍ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ນຳພາປະເທດຊາດກ້າວໄປສູ່ຍຸກດິຈິຕອນທີ່ຮຸ່ງເຮືອງ, ປອດໄພ ແລະ ຍືນຍົງ. ໃນໂອກາດປີໃໝ່ 2026 ນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາທ່ານຜູ້ນຳພັກ, ລັດ, ພະນັກງານ, ນັກຮົບ, ປັນຍາຊົນ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າທຸກທົ່ວໜ້າ, ຈົ່ງມີສຸຂະພາບແຂງແຮງ, ມີພະລັງກາຍທີ່ເຂັ້ມແຂງ ແລະ ມີສະຕິປັນຍາອັນສະຫຼາດສ່ອງໃສ, ເພື່ອຮ່ວມກັນສຸມທຸກເຫື່ອແຮງເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກຂອງພວກເຮົາ ໃຫ້ກ້າວຂຶ້ນສູ່ຄວາມມັ່ງຄັ່ງ, ເຂັ້ມແຂງ ແລະ ຈະເລີນຮຸ່ງເຮືອງສີວິໄລ ຕາມທິດກ້າວຂຶ້ນສູ່ສັງຄົມນິຍົມ. ຂໍຂອບໃຈ.